ອິນເຕີເຟສ ກີຕາ ແລ້ວກໍໄມເນາະ. ສະບາຍດີຕອນເຊົ້າເນາະ. ມື້ນີ້ເປັນມື້ໃສ່ບາດເນາະ ກຳລັງເຮັດກິນຢູ່ເຮືອນຄົວ ກຳລັງຕື່ນ ມື້ຄືນໄປຫຼິ້ນມາ ແລ້ວກໍສະພາບກໍຍັງອັນນີ້ຢູ່ເນາະ. ໂອ້ຍ ຕຳລາບ ລາບປາ ລາບແຂນໆ. ເອົາ ຕັດກ້ອງ. ປົກກະຕິຜົມບໍ່ໄດ້ຄ່ອຍເຮັດກິນແບບນີ້ນະ ແຕ່ວ່າເຮົາບໍ່ຄ່ອຍໄດ້ເຮັດເນາະ ແຕ່ວ່າມື້ນີ້ມັນບໍ່ຄ່ອຍປົກກະຕິ. ເອົາ ເອີ ເອົາ ຄ່ຳຄືນກໍຟ້າວຊິເອົາເມຍອັນນີ້ ຄ່ຳຄືນ ພໍໄດ້ວ່າ ໂອ້ຍ ພໍໄດ້ ຕຳລາບນີ້ຄ່ຳລົງ ພໍໄດ້ແບບວ່າຕຳລາບຄົກໜຶ່ງ ພໍໄດ້ຊ່ອຍຈັກບາດໜຶ່ງ 2 ບາດ. ຕຳລາບ ເອົາ ຕຳບາດໜຶ່ງ ເອົາ ບາດໜຶ່ງ ເອົາ ເນາະ ຕຳລາບກໍເປັນຂອງງ່າຍ ຕ້ອງຄ່ອຍໆນຽນເນາະ ວິທີມັນ ຕາມເຂົາວ່າເດ້ ຄ່ອຍໆນຽນ ຊີ້ ຊີ້ ເອີ ເນາະ ແຕ່ວ່າຜູ້ນີ້ຢາກ ຜູ້ນີ້ຄືວ່າຄ່ອນຂ້າງຊຽນເນາະ ໄອ້ບ່າວທະຫານເຮົານີ້ ແຕ່ວ່າຢາກນຽນໆ ເພິ່ນວ່າ ປະສົບການໄດ້ເມຍມາກ່ອນ. ອ້າວ ນະ ເອົ້າ ຊິວ່າຈັ່ງໃດເນາະ. ເອີ ຄລິບນີ້ຄືຊິບໍ່ໄດ້ຕັດຕໍ່ເນາະ ເພາະວ່າຍາວເລີຍ ເຮັດຫຍັງກໍຍາວເລີຍ. ເອົາ ຝ່າຍນັ້ນກະນ້ອງສາວເຮົາເນາະ ເຮັດນ້ຳຫວານເນາະ ອັນນັ້ນເຜືອກ ຫັ່ນເຜືອກເນາະ ໃຫ້ມັນເປັນກ້ອນ ກ້ອນ ເປັນກ້ອນ. ໂອ້ ນີ້ເນາະ ນ້ຳປາແດກ ນ້ຳປາແດກຕົ້ມສຸກເນາະ. ໂອ້ ເປັນຈັກໜ້ອຍກໍໄດ້ ນີ້ແມ່ນນ້ຳປາແດກ ປາແດກຕົ້ມ ແລ້ວກໍໂຕນີ້ແມ່ນນ້ຳຕົ້ມປາເນາະ. ຊີ້ເນາະ ອັນແຖວເຮືອນເຮົາເນາະ ແຖວບ້ານເຮົານີ້ ຖ້າວ່າຍາມມີງານ ຊິອາໄສພີ່ນ້ອງມາແຕ່ງກິນເນາະ. ແຕ່ວ່າຄັນດຽວນີ້ເນາະ ສ່ວນຫຼາຍໃນເມືອງ ຄັນແບບອັນອີ່ຫຼີກໍບໍ່ຄ່ອຍໄດ້ແບບເອີ້ນ ບໍ່ຄ່ອຍໄດ້ເອີ້ນພີ່ນ້ອງອີ່ຫຍັງມາເນາະ. ໂອ້ຍ ເພາະວ່າ ຈ້າງແບບຜູ້ເຂົາເຈົ້າເຮັດອາຫານ ຮັບງານອີ່ຫຍັງນີ້ນະ ເຮັດແບບນັ້ນເລີຍ ສ່ວນຫຼາຍເດ້ ຈະເປັນແບບນັ້ນຫຼາຍກວ່າເນາະ ສະໄໝນີ້ຫັ້ນນະ. ແຕ່ວ່າແຖວບ້ານເຮົາກໍຍັງແບບວ່າໄປເລົ່າໄປຫຍັງກັນ ແລ້ວກໍມາຊ່ອຍກັນແບບນີ້ຢູ່ເນາະ. ດຽວຕຳລາບກ່ອນເນາະ ດຽວເຈີກັນຕອນສວຍໆ ຊິຖ່າຍຮູບໃຫ້ເບິ່ງ ຖ່າຍຄລິບໃຫ້ເບິ່ງເນາະ ໃສ່ບາດ. ເລີ່ມມີແຂກມີຄົນແດ່ເນາະ ເພາະວ່າໃສ່ບາດຍາມເຊົ້າເດ້. ອ້າວ ລູກຫຼານຢາກເຂົ້າກ້ອງ ເອົາ ເຂົ້າໄປ ເອົາ ບອກຊື່ແດ່ ຊື່ຫຍັງແດ່? ຊື່ນ້ຳຕານ. ຊື່ນາງນ້ຳຕານ. ເອີ ເຮັດຫຍັງນີ້? ຫານ້ຳເຕົ້າຫູ້ເຂົາ. ໂອ້ ນ້ຳເຕົ້າຫູ້ກັບປາທ່ອງໂກເນາະ ອາຫານ. ເອີ ຫ້ວຍ ມີແຕ່ແນວແຊບໆເວ້ຍນີ້. ອີ່ຫຍັງເປັນແຜ່ນນີ້? ຮະ? ໂອ້ ເຂົ້າຊອຍ. ໂອ້ ມີເຂົ້າຊອຍນຳບາດນີ້. ອາບນ້ຳແລ້ວເນາະ ອາບນ້ຳແຕ່ງໂຕແລ້ວເນາະ ແລ້ວກໍຫາຫຍັງກິນຮອງທ້ອງກ່ອນ. ອຸດົມສົມບູນດີ ເນາະ ຝາແຝດ ກໍຄືກັນໂພດ ບໍ່ຈັກຊິແຍກວ່າໃຜເປັນໃຜເນາະ ຕອນນີ້ ເອົາ ນ້ອງເນາະ ນ້ອງຊາຍຂອງພີ່ອ້າຍເຮົາ ນ້ອງຊາຍຂອງພີ່ ລົມກັບໃຜ? ລົມກັບກ້ອງ ກໍລົມຜູ້ດຽວພຸ້ນນີ້ ໄລຟ໌ສົດນີ້. ອໍ ມີບ້າເອີຍ ອັນນີ້ນີ້ ແລະ ເອີຍ ຢູ່ໃນພຸ້ນນະ. ລ່າສຸດເນາະ ມີລົດຂົນເຄື່ອງສຽງມາ ສະແດງວ່າຫຼັງຈາກໃສ່ບາດແລ້ວນີ້ ຢ່າງໃຫຍ່ເລີຍ. ຄູບາມາເນາະ ຄູບາເນາະ. ໃຫ້ຄູບານອນຫຼັບຢູ່ບໍ່ມື້ຄືນ? ນອນຫຼັບຢູ່ບໍ່ເນາະ? ໄປວິນພະບາດໄປ ໄປວິນພະບາດໄປ. ວ່າຢ່າໄປວ່າຕິ. ຄັກເນາະ ເກີບຄູບາ ກະກຽມແລ້ວເນາະ ບາດເນາະ ໃສ່ບາດ ລຽນໄປພຸ້ນ ບາດນີ້ກະ ຕອນນີ້ເລີ່ມໃສ່ບາດແລ້ວເນາະ ເອີຍ ບໍ່ແມ່ນ ເລີ່ມພິທີ ເລີ່ມພິທີ ບໍ່ທັນໄດ້ໃສ່ບາດ. ມີເງິນເນາະ. ໂອ້ ເສື້ອຜ້າ ເຂົ້າຕົ້ມ. ເອົາໄປໃສ? ໂອ້ ໂຍ ສາທຸ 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 ສຸທິນັງ ສຸທິນັງ ວັດຕະເມທານັງ ວັດຕະເມທານັງ ອາສາວະຄາ ອາສາວະ ຍະຫັງໂຫຕຸ ອາສາວະຄະຍະຫັງ ອິມານິ ອິມານິ ມະຍັງພັນເຕ ມະຍັງພັນເຕ ປິນທະພັດຕານິ ປິນທະພັດຕານິ ພັດຕານິ ພັດຕານິ ອັດຖະປະລິກາລັງ ອັດຖະປະລິກາລັງ ພິກຂຸສັງຄັດສາ ພິກຂຸສັງຄັດສາ ໂອໂນສະຍາມະ ໂອໂນສະຍາມະ ສາທຸໂນພັນເຕ ສາທຸໂນພັນເຕ ພິກຂຸສັງໂຄ ສາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດ ໂອປະນາຍິໂກ ປັດຈະຕັງ ເວທິຕັມໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ. ເສັດສິ້ນແລ້ວເນາະ ໃສ່ບາດແລ້ວ ແລ້ວຕໍ່ໄປກໍຟັງເທດ ຟັງເທດແລ້ວກໍສະຫຼຸບ ເອີ້ນວ່າສະຫຼຸບ ສະຫຼຸບກໍຄືສະຫຼອງຫັ້ນແຫຼະເນາະ. ດຽວຊິຖ່າຍບັນຍາກາດໃຫ້ເບິ່ງເດີ. ຊ່ວງນີ້ເຮົາເຮັດຊາເລັນເນາະ ມື້ທີ 12 ແລ້ວ. ຊາເລັນ 30 ມື້ 30 ເພງ ມື້ນີ້ເປັນມື້ທີ 12 ເນາະ. ນີ້ ຢູ່ກັບເດັກໆ ແບບທາງນອກເປີດເພງດັງ ຢູ່ທາງໃນກໍເດັກນ້ອຍຫຼິ້ນແຊວສາ ແຊວສາເລີຍ. ນີ້ອຸປະກອນເຮົາ ມີພັດລົມໂຕໜຶ່ງທີ່ບໍ່ໄດ້ເປີດ ບໍ່ໄດ້ເປີດ ຄອມ ອິນເຕີເຟສ ກີຕາ ແລ້ວກໍໄມເນາະ. ເອົາລົງເຟສ ເຮົາເອົາລົງອັນອີກຊ່ອງໜຶ່ງເນາະ ແລ້ວເອົາລົງຕິກຕັອກໃຫ້ທຸກຄົນໄດ້ເບິ່ງ. ເປັນເພງສັ້ນ ແຕ່ງທຸກມື້ ຕ້ອງແຕ່ງທຸກມື້ ຊິຄາຫຍັງກໍຕາມ ເຮົາຕ້ອງເຮັດ. ນີ້ຄືຊາເລັນທີ່ເຮົາຕ້ອງເຮັດ. ດຽວເຮົາຕ້ອງໃຊ້ໄລຍະເວລາປະມານ 2 ຊົ່ວໂມງໃນການເຮັດ ແລ້ວກໍແລ້ວ ແລ້ວກໍໄປເຮັດອັນອື່ນ. ໂອເຄ. ກໍຖືວ່າເສັດສິ້ນຮຽບຮ້ອຍເນາະ ສຳລັບງານເຮັດບຸນເຮືອນເນາະ ແລ້ວກໍງານບວດໃນໂຕເນາະ ກໍຖືວ່າມອບຄວາມສຸກໃຫ້ພີ່ໃຫ້ນ້ອງເນາະ ມອບຄວາມສຸກໃຫ້ທັງພີ່ທັງນ້ອງທີ່ມາຢ້ຽມຢາມທາງເຮົາກັນແລ້ວກັນເນາະ. ນີ້ກໍສະພາບແຂກເນາະ ແຂກທີ່ຍັງກໍຍັງແຕ່ສອງໂຕະເນາະ ເມືອເບິດແລ້ວ ກາຍນັ້ນກໍເມົາ ທາງນີ້ກໍກິນດຸກິນດີເນາະ ກິນແຕ່ເຊົ້າເຈົ້າຄ່ຳ. ໂອ້ຍ ເບິ່ງໄອ້ບ່າວນີ້ນະ ເຕັ້ນຕະຫຼອດ ເຈາະ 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 ພຸ້ນ ຈັງຫວະເພິ່ນນີ້ເຈາະຕະຫຼອດເດ້ເນາະ. ເອົ້າ ໂຄສົກເຮົານີ້ກໍຊິລ່ຳລາພາຈາກເດ້ເນາະ. ນີ້ເບິ່ງງົວນີ້ກໍໄດ້ຍັງແຕ່ກະດູກເນາະ ຖືວ່າຍັງໜ້ອຍດຽວເນາະ ກໍຖືວ່າກິນອີ່ຫຼີອີ່ຫຼໍເນາະ ກິນຈົນບໍ່ຍັງ ກິນຈົນຍັງແຕ່ໂຄງເນາະ. ເອົ້າ ໜ້າໂຄສົກນີ້ກໍບາຍບາຍເດີ ຄລິບໜ້າເຈີກັນໃໝ່ເດີ ພໍ່ແມ່ພີ່ນ້ອງເອີຍເນາະ ບາຍບາຍ.